ງໄວ້ນີ້ລະ ລຽງໄວ້ນີ້ເລີຍ. ຕັ້ງຂຶ້ນ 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 ມັນກໍໄດ້ຕົວ ຂອງງາມບໍ່ຢູ່ ບໍ່ທັນກໍເອົາເປັນຕໍ່ໜ້າເນາະ ດຽວພີ່ຊຽງກໍຊິຊີ້ແຈງໃຫ້ພີ່ໃຫ້ນ້ອງ ແລ້ວກໍທາງນ້ອງໆເພິ່ນນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂອ້ຍ ລູກ ອ້າຍ ຢູ່ ບໍ່ ເອົາ ເປີດພາບມາ ຍິ້ມເປີຍໆ ພີ່ນ້ອງເອີຍ ບ່າວນ້ອຍ. ອ້າຍ ແນວໃດອັນນີ້ ເຮີ ບໍ່ ເຮີ ນັ່ງເທິງໂຕໂຕໄດ້ແລ້ວບາດນີ້ເນາະ. ເກັ່ງແລ້ວນີ້ ໂວ້ຍ ບໍ່ໄດ້ຊື້ຂອງຫຼິ້ນມາໃຫ້ຊ້ຳເນາະ. ຕິດ ຕິດ ເອົາ ມາພົບມາເຈີກັນເວລາຕອນທ່ຽງເດີພີ່ນ້ອງເດີເນາະ ພັກກິນເຂົ້າກິນນ້ຳ ພັກວຽກພັກງານພໍດີເນາະ. ເປີດພາບເປີດກ້ອງມາກໍເຫັນທາງບ່າວຊຽງເນາະ ພີ່ນ້ອງເນາະ ຢູ່ໜ້າບ້ານນີ້ແຫຼະພີ່ນ້ອງເອີຍ ເຂດຂອງທາງອາເຈືອງ ແລ້ວກໍທາງນ້ອງຮັງ ພ້ອມທາງນ້ອງພະລັກນ້ອຍນີ້ແຫຼະ ມື້ນີ້ພີ່ນ້ອງເນາະ. ຜູ້ຈັບແຂ້ງ ໂອ້ ມັນຊິກ່າຍຂຶ້ນແລ້ວນີ້. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ຕອນນີ້ກຳລັງລໍເນາະ ພີ່ນ້ອງເນາະ ວ່າບ່າວຊຽງໄປສັ່ງອຸປະກອນຫ້ອງນ້ຳມາເພີ່ມອີກເນາະ ສິ່ງທີ່ວ່າມັນຍັງຂາດຢູ່ນະ ພີ່ນ້ອງ ກໍເບິດໄປເກືອບ 3 ລ້ານເນາະ. ເອົາ ດຽວເບິ່ງນຳກັນວ່າຊິມີຫຍັງແດ່. ເຂົາເຈົ້າກຳລັງລຳລຽງຂອງຂຶ້ນລົດ ແລ້ວກໍຈັ່ງຊິມາສົ່ງ. ພໍດີທາງອາເຈືອງນ້ອງຮັງກໍກຳລັງວ່າຊິເດີນທາງມາ ຕາມທີ່ແຊັດຫາກິນນີ້ ພີ່ນ້ອງເອີຍເນາະ. ເອົາ ດຽວເຮົາກໍພູດຄຸຍເບິ່ງນຳກັນຫຼາຍສິ່ງຫຼາຍຢ່າງເນາະ ແລ້ວກໍແຈ້ງທາງພີ່ນ້ອງ FC ເຮົານຳກັນອີກຮອບໜຶ່ງເດີ ພີ່ນ້ອງເດີເນາະ. ກະສະຫຼຸບຍອດແລ້ວເບິດເທົ່າໃດກະ ແຕ່ວ່າທາງຄ່າຊ່າງນີ້ ບ່າວຊຽງຖາມທາງເພິ່ນແລ້ວເມື່ອວານນີ້ ພີ່ນ້ອງເນາະ ເພິ່ນກະເອົານຳ 4 ລ້ານກີບເນາະ ແລ້ວເບິດຄືເຮືອນທາງນ້ອງສອນແຫຼະ ຄວາມກວ້າງຄວາມຍາວເນາະ ປະມານນັ້ນແຫຼະ ພີ່ນ້ອງເນາະ. 4 ລ້ານກີບຄ່າຊ່າງ ຫຼືວ່າຄ່າມືເນາະ ເພາະວ່າດຸມທັງຂຸດທັງທໍ່ນີ້ ທາງອາເຈືອງກໍຂຸດແລ້ວຮຽບຮ້ອຍແລ້ວນະ ພີ່ນ້ອງເນາະ. ເນາະ ເອົາ ດຽວລໍລຸ້ນລໍຊົມນຳກັນ ພີ່ນ້ອງເອີຍ. ເຂົາເຈົ້າກຳລັງເອົາເຄື່ອງຂອງຂຶ້ນມາຢູ່ ແລ້ວກໍຈັ່ງຈະໄດ້ເອົາລົງເນາະ. ດຽວທາງອາເຈືອງນ້ອງຮັງກຳລັງເດີນທາງມາ ແຕ່ບໍ່ຮູ້ວ່າຈັກຊິທັນຫຼືບໍ່ໄດ໋ນີ້ ພີ່ນ້ອງກໍເບິ່ງນຳກັນຫັ້ນແຫຼະເນາະ. ມີແຕ່ວ່າຖ້າບໍ່ທັນກໍເອົາເປັນຕໍ່ໜ້າເນາະ ດຽວພີ່ຊຽງກໍຊິຊີ້ແຈງໃຫ້ພີ່ໃຫ້ນ້ອງ ແລ້ວກໍທາງນ້ອງໆເພິ່ນນຳກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ໂອ້ຍ ລູກ ອ້າຍ ຢູ່ ບໍ່ເຈັບ ບໍ່ເຈັບ ໄດ ໂອ້ຍ ຊາດແຫຼະນີ້ ເມື່ອຍເດ້ເນາະ. ເຈົ້າຍ່ຽວບໍ່? ດຽວໃຫ້ເອື້ອຍເດີ ນີ້ໃຫ້ເອື້ອຍໄປປ່ຽນສົ້ງເດີ ເຫັນບໍ່? ໃສ່ເລື່ອມເລີຍ ນີ້ເນາະ ເລີຍເນາະ ເນາະ ນີ້ຕີ ຕີ ຕີນີ້ ດື້ນີ້ບໍ່ໄດ້ແບບນີ້ເນາະ. ໂອ້ຍ ຄົນກຳລັງດື້ນີ້ລະວັງໄດ໋ນີ້ ພີ່ນ້ອງ. ຢືນເດ້ນີ້ ເອົາ ຍ່າງ ຍ່າງ. ບໍ່ມີອັນວ່າ ອັນນີ້ຊ້ຳເນາະ ພີ່ນ້ອງເອີຍ. ລາວນັ່ງນີ້ແຫຼະ ກິນກໍຂະໝອກຢູ່ຊີ້ແຫຼະ ແບບນີ້ແຫຼະ. ຢາກເຂົ້າແລ້ວບໍ່ຈັກນີ້. ລາວກິນນົມແລ້ວບໍ່ລູກ? ກິນແລ້ວບໍ່ນົມ? ປ່ຽນສົ້ງເດີ ໃຫ້ເອື້ອຍປ່ຽນສົ້ງເດີ ໃຫ້ນ້າສາວປ່ຽນສົ້ງໃຫ້ເດີ. ເອົາ ຊິລົ້ມອີກໄດ໋ນີ້ ນີ້ ນີ້ ຢ່າໄດ໋. ມາຍ່າງໄປນຳເອື້ອຍໄປ. ອ່ະ ຕຶກ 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 ອ່ະ ມາດູມາ ເອົາກ້ອງມາພີ້. ເອົາ ໄປ ໄປນຳເອື້ອຍຊຽງໄປ ເລັວ. ປ່ຽນສົ້ງແດ່ເດີ ຫາລູກເດີ ປ່ຽນສົ້ງໃຫ້ລາວແດ່ ມັນປຽກ. ເອົາ ເອົາລະ ພີ່ນ້ອງເອີຍເນາະ ມື້ນີ້ໜ້າຈະເຫັນນຳກັນ ແລ້ວກໍສະຫຼຸບບາດນີ້ ພີ່ນ້ອງເອີຍເນາະ ວ່າເງິນຈຳນວນທີ່ທາງບ່າວຊຽງນີ້ເຫຼືອເທົ່າໃດ ແລ້ວກະຖ້າວ່ານັ້ນກໍແມ່ນຊິໃຫ້ຊ່າງເພິ່ນມາດຳເນີນການນີ້ແຫຼະນີ້ ພີ່ນ້ອງເນາະ. ແຕ່ວ່າກໍຍັງຂາດກັບພວກສັງກະສີ ໂອ້ ຍັງໄດ໋ພີ່ນ້ອງເນາະ ຍັງບໍ່ອັນນັ້ນຢູ່ ມອງບໍ່ໄດ້ເນາະ. ເອີຍ ເອົາແຫຼະເນາະ ລໍລຸ້ນລໍຊົມເບິ່ງນຳກັນ ເຂົາເຈົ້າກຳລັງເອົາເຄື່ອງຂອງຂຶ້ນລົດຂຶ້ນລາງຢູ່ພີ່ນ້ອງເນາະ. ຢ່າງໜ້ອຍກະໃຫ້ເຫັນມີການປຸກສ້າງເລີ່ມຂຶ້ນເນາະ ຂຶ້ນມາລອບນີ້ກະພີ່ນ້ອງເນາະ ເຮົາກະຖືວ່າເລັ່ງສຸດໆແລ້ວພີ່ນ້ອງເນາະ. ວານນີ້ກະເອົາດິນບລັອກລົງ ມື້ນີ້ອີກ ເຂົາເຈົ້າກຳລັງຊິພັກທ່ຽງ ໄປຂໍເຂົາເຈົ້າພີ່ນ້ອງ ຂໍໃຫ້ເຮົາແດ່ຈັກໜ້ອຍ ກຳລັງຂົນລົດຂຶ້ນມາຢູ່ເນາະ. ເອົາ ລໍລຸ້ນເບິ່ງນຳກັນ. ເອົາ ມາແລ້ວພີ່ນ້ອງເນາະ ເພາະວ່າເຮົາສັ່ງ ໂອ້ ຫຼາຍ ເກືອບຄົບແລ້ວພີ່ນ້ອງເອີຍເນາະ. ໂອ້ ພະລັກນ້ອຍ ທາງນ້ອງໆເພິ່ນກໍໄປເອົາແຮງພີ່ນ້ອງເອີຍ. ຖ້າບໍ່ເອົາໄປ ຖ້າບໍ່ໄປເອົາແຮງ ກໍເວລາເຮັດວຽກຂອງເຈົ້າຂອງ ບັດໝູ່ບໍ່ມາຊ່ອຍ ມັນກໍຊິໜັກເລີຍພີ່ນ້ອງເນາະ. ເພາະສະນັ້ນກໍເລີຍນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນເນາະ. ທາງນ້ອງໆເພິ່ນວ່າກຳລັງເດີນທາງມາຢູ່ ນ້ອງຮາງນ້ອງເຈືອງ ເອົາລົງໄວ້ນີ້ແຫຼະ ລຽງໄວ້ນີ້ເລີຍ. ອໍ ເອົາ ໂອເຄ ບາດນີ້ ເອົາລຽງໄວ້ນີ້ກໍໄດ້ເນາະ ໄວ້ 18 ນະ ອັນກ້າຍໄປພີ້ກໍໄດ້ໃຫ້ ເອົາຍາວໄປໝ່ອງສວນຜັກພຸ້ນ. ອັນຍາວໄປ ລາຍຍາວໄປນີ້ກໍໄດ້. ບໍ່ຮູ້ເລີຍຈີໂນ່ ໂອ້ ບໍ່ຮູ້ຫຍັງເລີຍ. ເນາະ ເອົາ ເຈົ້ານະ ຍັບເດີ ກູຊິປະເດີ ແປດໂຕ ອັນໂຕນີ້ເຂົ້າມາໄວ້ພີ້ກໍໄດ້ ຊີມັງນີ້ ວ່າຢາກໄວ້ນີ້ແຫຼະ ເຈົ້າຂອງເພິ່ນກໍບໍ່ຢູ່ຊ້ຳ ໄປເອົາແຮງ ກຳລັງມາຢູ່ ໄປຂົນມັນຢູ່ບ້ານຫຍັງ ລົງໄປທາງບ້ານນາແດງ ເຂົ້າໄປໃນ ບ້ານຫ້ວຍລຸງ ບ້ານອາຈອນ ເອີ ບ້ານຫ້ວຍລຸງໝົດລະ ບ້ານໜອງແດງ ບ້ານຫ້ວຍລຸງ ມີແຕ່ເອົາດິນບລັອກນີ້ແຫຼະ ລຽງໄວ້ນີ້ກໍເອົາປູນລົງນີ້ ເອົາໄວ້ເອົາກັນລະ ດຽວຊິໃຫ້ອາຈຽງເຮັດໃໝ່ອີກເທື່ອໜຶ່ງກໍໄດ້. ອັນນ່າ ເອົາຊີມັງອັນນັ້ນໄປຫຍັງເນາະ ເອົາຕົວດິນບລັອກມາຮອງໄດ້ ໄດ້ ໄດ້ນີ້ກໍເນາະ. ຕັ້ງຂຶ້ນ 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 ອີກຊັ້ນກໍໄດ້ຕົວ ຂອງງາມບໍ່ຢູ່. ເອີ ດຽວຕັ້ງໄວ້ຫັ້ນກ່ອນກໍໄດ້ ຄ່າວໆກ່ອນກໍໄດ້ ດຽວອັນນີ້ກໍຊິໃຫ້ທາງອັນນັ້ນເພິ່ນມາ ດຽວເຮົາມາມ້ຽນອີກເທື່ອໜຶ່ງເນາະ. ປູນນີ້ລະລົງກ່ອນ ນ້ຳໃນຫ້ອງນ້ຳນະ ບັດນີ້ກໍແມ່ນໂອເຄລະ. ຍັງແຕ່ໄຟເນາະ ຍັງແຕ່ໄຟ ໄຟຟ້າຫັ້ນແຫຼະ ໄຟຟ້ານີ້ກໍຈັກນັ້ນແຫຼະ ໃຊ້ໂຊລາເຊວຢູ່ຕອນນີ້ກະ. ນີ້ ເອີຍ ຕັ້ງລົງ ເນາະ ອັນນີ້ເຫຼັກປອກກັບເຫຼັກ 10 ມັດຄານ ມາເຜື່ອໄວ້ເລີຍ. ສອງລົມ ອໍ ໂອເຄ ໂອ້ ໂຕນີ້ແຫຼະເນາະ 2840 2840. ປູນຂຽວເນາະ ເອົາມາ 10 ສອບ. ເພື່ອນ ທີ່ທາງຫຼັງນີ້ເປັນຂອງທຸກເຈົ້າ ດິນນະສອນ ເປັນສອນ ມີແຕ່ເກົ່ານັ້ນແຫຼະ ເຂົາຂາຍນະ. ໃຊ່ນີ້ ດິນນະສອນໝົດເລີຍ ເຂົາເອົານຳພໍ່ ບ່ອນປອດນີ້ເດ້ ເຂົາເອົາເອງ ພີ່ນ້ອງເຂົາຕົວ ດິນເຂົາຊອດໝົດ ແຕ່ພີ່ນ້ອງເຂົາເອົາ ພີ່ນ້ອງເຂົາເອົາເອງ. ແບບເຂົາຍາດກັນນະ ເຂົາລະບໍ່ມັກຍາກແຮງ. ເຈົ້າສອນມັນປຽວ ມັນຈັກຊິເວົ້າຫຍັງ. ຄົນໃຈດີຫວາ ຄົນໃຈດີເນາະ ເຮົາເວົ້າຫຼາຍກໍຜິດກັນ. ເພິ່ນເອົາເພງ. ດຽວເຈີມີແຕ່ຂາຍນີ້ເນາະ. ຂາຍນີ້ເນາະ ກໍພໍຜູ້ນີ້ແຫຼະຂາຍໃຫ້. ແມ່ນ ໝົງຫຼັກຮົ້ວນີ້ນະ ນີ້ຫອມໆນີ້ແຫຼະ ຢູ່ມັນນີ້ ບໍ່ໄດ້ປຸກເຮືອນຢູ່ແລ້ວກໍ ເຮັດດອງຂາຍ. ຂາຍດິນ. ອ່ະ ດຽວລົງກ່ອນ ດຽວເຈີມາແລ້ວ ດຽວຈັດແຈງເລື່ອງໃໝ່ນຳກັນອີກ. ອ່ະ ນີ້ລະ ໄອ້ກຸບເລີຍນີ້. ອ່ະ ດຽວຊິໂອນເງິນໃຫ້ທາງອັນນີ້ເພິ່ນກ່ອນພີ່ນ້ອງ. 2 ລ້ານ 8 ແສນ. ໂອ້ຍ ແຕ່ວ່າເລີຍກະຕາ ມາເນາະ ພໍຫຼືວ່າບໍ່ພໍຈັ່ງໃດກໍຈັ່ງວ່າກັນບາດນີ້. ເຂົ້າບັນຊີຕົວນີ້ເລີຍເນາະ. 2840. ໂອເຄ ອ່ະ ໂອນເດີ ໄດ້ບໍ່? ໂອເຄ ຂອບໃຈຫຼາຍໆ. ອ່ະ ມີແຕ່ ໂດຍໆ ເວລາເບິ່ງນຳ ຖ້າວ່າມັນຂາດຫຍັງຈັ່ງຊິໄປສັ່ງນຳກັນອີກເທື່ອໜຶ່ງອີກ. ໂດຍໆ ຊາຍເນາະ ຊາຍເດ້. ບໍ່ເອົາ ເອົາແຕ່ຊາຍ. ເອົາແຕ່ຊາຍໃສ່ລົດນີ້ ໄດ້ບໍ່? ລົດດຳມາບໍ່ໄດ້ດອກ. ບໍ່ ເອົາປະມານ ບໍ່ໄດ້ເອົາຫຼາຍ ເຮັດຫ້ອງນ້ຳຊື່ໆນະ ເອົາແຕ່ຊາຍຢ່າງດຽວ. ລືມເດ້ນີ້ເນາະ. ຈັກແມັດກ້ອນ ປະມານສອງບໍ່? ສອງກໍໄດ້. 2 ແມັດກ້ອນ ເຕັມລົດເລີຍ. ສອງກໍໄດ້. ສອງກ້ອນເຕັມນີ້ເລີຍ. ນະ ຄັນວ່ານັ້ນກໍເອົາມາມື້ນີ້ໄດ້ກໍໄດ້ ແຈ້ງມາແດ່ເດີ. ທັນບໍ່? ຄັນບໍ່ທັນກໍມື້ອື່ນຈັ່ງໃດ. ມື້ອື່ນກໍໄດ້ເນາະ. ເນາະ ມື້ອື່ນກໍໄດ້. ຊິໄປ ເພາະວ່າຊິໄປສົ່ງເສົາຢູ່ຫຍັງ ຢູ່ອາຊິງ. ປະຕູ. ບໍ່ເປັນຫຍັງ ຊັ້ນກໍເອົາມື້ອື່ນກໍໄດ້ເນາະ. ໄດ້ໆໆ ເພາະວ່າແຮ່ນີ້ຍັງຫຼາຍຢູ່ ທີ່ເຈົ້າມາສົ່ງຕົວນັ້ນແຫຼະ. ເອົາແຕ່ຊາຍເນາະ. ເອົາແຕ່ຊາຍ 2 ແມັດກ້ອນ. ໂດຍໆ ຊາຍງາມຫັ້ນລະ ຊາຍເຮັດອັນນີ້ແຫຼະ ຫ້ອງນ້ຳ. ອ່ະ ຂອບໃຈຫຼາຍໆນ້ອງ. ໂອເຄ ພີ່ນ້ອງເນາະ ກະໂອນໄປ 2,840,000 ກີບ ຈົບໄປມື້ນີ້ພີ່ນ້ອງເນາະ. ເຫຼືອແຕ່ຊາຍບັດນີ້ເນາະ ເຫຼືອແຕ່ຊາຍ ກະແມ່ນວ່າກັບຫຼັງຄາ ຊາຍນີ້ບໍ່ຮູ້ວ່າຊິເທົ່າໃດພີ່ນ້ອງ ກະແພງຢູ່ໄດ໋ ບໍ່ຫຼຸດແລ້ວຫຼັກລ້ານເນາະ ຫຼືວ່າຫົກເຈັດແປດແສນ. ເອົ້າ ມື້ນີ້ກະຖືວ່າເຮົາໄດ້ເບິ່ງນຳກັນອີກເນາະພີ່ນ້ອງເນາະ ລາຍການສຳລັບທາງຫ້ອງນ້ຳເນາະ ທາງບໍ່ຊຽງກະຖືວ່າເລັ່ງສຸດໆແລ້ວພີ່ນ້ອງເນາະ ເພາະວ່າຢາກໃຫ້ເຫັນນຳກັນ ໃຫ້ຮັບຮູ້ນຳກັນ ເບິ່ງນຳກັນໄວໆຫັ້ນແຫຼະພີ່ນ້ອງເນາະ. ກະມີເຫຼັກ 10 ເນາະ ຈຳນວນສີ່ເສັ້ນ ເສັ້ນລະ 60,000 ກີບພີ່ນ້ອງ ແລ້ວກະຊ່ອງລົມ ຊ່ອງລົມຫ້ອງນ້ຳນີ້ແຫຼະພີ່ນ້ອງ ມີຢູ່ຫົກໂຕ ເອົາມາເພີ່ມເນາະ ແລ້ວກະປູນຂຽວ 10 ກະສອບ ຫຼືວ່າ 10 ລູກເນາະ ໄມ້ 48 ຫົກໂຕ ເພາະວ່າເຮົາໄມ້ 5 ຄູນ 10 ຢູ່ແຕ່ຕາລ່າງເຮືອນທາງນ້ອງເພິ່ນນີ້ມີຢູ່ສາມໂຕ ເອົາໄວ້ກ່າຍນະພີ່ນ້ອງ ກໍຖືວ່າພໍດີເລີຍ. ເຮົາມີແຕ່ເອົາໄມ້ 48 ມາກ່າຍໆ ແລ້ວກະຂຶ້ນເນາະ. ແລ້ວທາງໄມ້ແປ້ນລົມນີ້ ລໍທາງອາເຈືອງມາກ່ອນ ນັ້ນຊິໄດ້ດຶງມາ ຖ້າວ່ານັ້ນກໍຊິເອົາໄມ້ຜາຊະລະນະພີ່ນ້ອງ ເຮັດໄມ້ແປ້ນລົມ ແລ້ວກະວົງກົບເນາະ ແລ້ວກໍກັບບານ ຖືວ່າມາຄົບເຊັດເລີຍພີ່ນ້ອງ ແຕ່ວ່າຍັງຂາດແຕ່ພວກບານພັບເນາະ. ເອົາ ເບິດໄປ 2,840,000 ກີບ ພີ່ນ້ອງເອີຍ. ແລ້ວກະມາເບິ່ງນຳກັນບາດນີ້ເນາະ ສິ່ງທີ່ເຮົາມາມອບ ແລ້ວກະເຫັນນຳກັນ ແລ້ວກະສະຫຼຸບຍອດລວມນຳກັນເບິດກ່ອນ ມີສາມບິນ ວ່າເບິດເທົ່າໃດແລ້ວເນາະ ພີ່ນ້ອງເນາະ. ເບິ່ງກ່ອນ ເອົາ ບິນແລກນີ້ 2,140,000 ກີບ ບວກໂຕນີ້ 1,840,000 ແລ້ວກະບວກອີກ ບິນນີ້ມາ ບິນບລັອກເນາະ 1,500,000. ໂອເຄ ເອົາ ເທົ່າກັບໃນການທີ່ເຮົາເຫັນໃນຕອນນີ້ພີ່ນ້ອງເນາະ ສະຫຼຸບຍອດເງິນເບິດໄປ 6,180,000 ກີບເນາະ 6,180,000 ກີບ. ບາດນີ້ກະຍັງຂາດຢູ່ 4 ລ້ານ ຫຼືວ່າ 3 ລ້ານນ້ອຍໆແຫຼະພີ່ນ້ອງເອີຍເນາະ ເພາະວ່າໂຕນີ້ກະປາຍ ມັນກະແສນປາຍແຫຼະ ຈະໄດ້ສັ່ງ ໂອ້ຍ ແນວໃດເດ້ບາດນີ້ພີ່ນ້ອງເນາະ ໃຫ້ພໍ່ຊຽງສັ່ງມາເລີຍບໍ່ ຫຼືວ່າຊິລໍກ່ອນ ຈະເອົາຈຳນວນນີ້ໄວ້ໃຫ້ຄ່າຊ່າງ ບັດຊາຍບັດບໍ່ມີບາດນີ້ພີ່ນ້ອງເນາະ ຊາຍບັດບໍ່ມີ ຊ່າງເພິ່ນກໍມາເຮັດບໍ່ໄດ້ ວ່າຊິເອົາງົບທີ່ເຫຼືອເນາະ 3 ລ້ານປາຍນີ້ ເອົາມາຊື້ແຮ່ ເອີຍ ຊື້ຊາຍ ກັບເປັນພວກຕະປອກຕະປູແດ່ນີ້ພີ່ນ້ອງເອີຍ ກໍຫຼາຍຢ່າງອີກບາດນີ້ເນາະ. ບັດຄ່າຊ່າງບັດບໍ່ມີບາດນີ້ພີ່ນ້ອງເອີຍ ຊິເອົາອັນໃດກັນຕໍ່ບາດນີ້ພີ່ນ້ອງເອີຍເນາະ. ອີ່ຫຼີກ້ຳກຶ່ງໃນບາດນີ້ພີ່ນ້ອງເອີຍ. ເອົາ ເທົ່າກັບຕອນນີ້ກໍມີແຕ່ວ່າຍອດເນາະ ທີ່ທາງພໍ່ວັນດີເດີເນາະ ຈາກທາງພໍ່ໃຈດີເນາະ ຢູ່ທາງຕ່າງປະເທດພ້ອມຄອບຄົວເນາະພີ່ນ້ອງເນາະ ກະພໍ່ຊຽງໄດ້ສັ່ງເປັນອຸປະກອນທຳຫ້ອງນ້ຳໃຫ້ທາງນ້ອງເພິ່ນຄົບແລ້ວເນາະ. ເກີນມາກໍແມ່ນເງິນຂອງທາງຜູ້ໃຫຍ່ໃຈບຸນອີກຄອບຄົວທີສອງເນາະພີ່ນ້ອງເນາະ ຢູ່ຝຣັ່ງເສດແຫຼະພີ່ນ້ອງເນາະ ກະຄົນລະ 5 ລ້ານກີບ. ບາດນີ້ຍັງເຫຼືອຢູ່ 3,920,000 ກີບນີ້ແຫຼະພີ່ນ້ອງເອີຍເນາະ. ຄ່າຊ່າງກໍຍັງບໍ່ພໍຊ້ຳ. ເອົາ ກະເຮົາມີແຕ່ວ່າເອົາຈັ່ງຊີ້ພີ່ນ້ອງເນາະ ທາງຊ່າງເພິ່ນກໍພ້ອມ ເພາະວ່າມື້ວານນີ້ບໍ່ຊຽງຖາມແລ້ວວ່າ ຖ້າວ່າອຸປະກອນມາຄົບແລ້ວກະແມ່ນຊ່າງເພິ່ນຊິມາພ້ອມດຳເນີນການເລີຍ. ມີແຕ່ວ່າຄ່າຊ່າງນີ້ຈະເອົາໄວ້ກ່ອນຊະພີ່ນ້ອງເນາະ ຈະເອົາໄວ້ກ່ອນເນາະ. ທາງງົບ ທາງຄ່າຊ່າງມາມື້ໃດ ທາງຜູ້ໃຫຍ່ເຫັນດີຊົມຊອບນຳທາງນ້ອງໆເພິ່ນກະ ທາງໝູ່ຊຽງກະຊິໃຫ້ຊ່າງເພິ່ນມາດຳເນີນການເລີຍ. ແຕ່ວ່າຢູ່ໃນລະຫວ່າງນີ້ ທາງໝູ່ຊຽງຈະສັ່ງເປັນອຸປະກອນມາກ່ອນ ບາດນີ້ພີ່ນ້ອງເນາະ. ເງິນໃນຈຳນວນ 3,920,000 ກີບເນາະ ຈະໄດ້ລຳລຽງມາຊາຍ ແລ້ວກະເປັນຕະປູພີ່ນ້ອງເອີຍ ສະໂຄກນັ່ງອີກບາດນີ້ເນາະ. ສະໂຄກນັ່ງນີ້ ອັນນາ ກັບທໍ່ PVC ອີກໄດ໋ນີ້ພີ່ນ້ອງເອີຍ ມີສອງສາມຢ່າງເນາະ. ແຕ່ວ່າອັນນີ້ທາງເອື້ອຍນິສາເພິ່ນຝາກມາຖາມເນາະ ເພາະຊຽງຍັງບໍ່ທັນໄດ້ເຂົ້າໄປຮ້ານຢູ່ວ່າຊິລາຄາເທົ່າໃດ ດຽວແຈ້ງບອກທາງເອື້ອຍເພິ່ນຊິເປັນເຈົ້າພາບນີ້ເນາະ ທາງເອື້ອຍອະນິສາ ອັນສະໂຄກນັ່ງສ້ວມຫັ້ນນະພີ່ນ້ອງເອີຍ ກັບທໍ່ຫັ້ນນະພີ່ນ້ອງເນາະ. ເພາະວ່າຢູ່ຮ້ານເຮົາສັ່ງມານີ້ ມັນບໍ່ມີເນາະ ມີແຕ່ພວກປູນ ພວກອັນນ່າ ວົງກົບປະຕູໜ້າຕ່າງ ຢ້ານຢູ່ພຸ້ນແຫຼະພີ່ນ້ອງ ທາງບ້ານດົງພຸ້ນແຫຼະເນາະ. ດຽວເບິ່ງນຳກັນອີກເທື່ອໜຶ່ງ ແລ້ວກະຫຼັງຄານຳອີກໄດ໋ນີ້ພີ່ນ້ອງເອີຍເນາະ. ຫຼັງຄານີ້ບໍ່ຫຼຸດແຫຼະ 3-4,000 ບາດ ຫຼັງຄານີ້ ເພາະວ່າຄວາມກວ້າງຄວາມຍາວນີ້ສ່ຳກັບເຮືອນທາງນ້ອງສອນ. ເອົາລະພີ່ນ້ອງເອີຍເນາະ ກະເບິ່ງແຍງນຳກັນເດີພີ່ນ້ອງເດີເນາະ. ທາງໝູ່ຊຽງກໍຖືວ່າເລັ່ງມືໃຫ້ພີ່ໃຫ້ນ້ອງ ໃຫ້ທາງຜູ້ໃຫຍ່ທີ່ເພິ່ນໄວ້ວາງໃຈເນາະ. ນີ້ແຫຼະພີ່ນ້ອງເອີຍ ປິ່ນໂຕນີ້ກໍຈະເກັບໄວ້ອີກ ສະຫຼຸບຍອດນຳກັນ ເບິ່ງນຳກັນຍາວໆເນາະ. ແລ້ວກໍດຽວລໍທາງອາເຈືອງມາພີ່ນ້ອງ ອາດຈະໄດ້ຕໍ່ EP ໜ້າພຸ້ນແຫຼະພີ່ນ້ອງເນາະ ອາດຈະໄດ້ລຳລຽງເຄື່ອງຂອງໃໝ່ ເພາະວ່າຈະໄດ້ດຶງໂຕນີ້ມາເບິ່ງນຳກັນອີກເທື່ອໜຶ່ງວ່າຊິມີຫຍັງແດ່ເນາະ. ຈົບຈາກນີ້ລາວກໍຊິເຂົ້າໄປຢ້ຽມຢາມເບິ່ງທາງເຂດທາງນ້ອງບຸດສະບາກ່ອນເນາະ. ທາງນັ້ນກໍຄືວ່າມ້າງເຮືອນຊານລ້ານແປ້ນແລ້ວພີ່ນ້ອງເອີຍເນາະ. ຈະໄດ້ປຸກສ້າງບ້ານເຮືອນຊານຫຼັງໃໝ່ແລ້ວເນາະ. ໂອ້ຍ ເອົາ ຍິນດີນຳທາງນ້ອງບຸດສະບາເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກະເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນເດີເນາະ ງົບທາງພໍ່ວັນດີເນາະ. ຄືກ່ອນໜ້ານີ້ ພໍ່ເພິ່ນຢ້ານວ່ານ້ຳນີ້ມັນບໍ່ພໍເນາະ ນ້ຳປະປາ ກໍໄດ້ຝາກເງິນມາແຫຼະ ແຕ່ວ່າງົບນ້ຳປະປາທາງເອື້ອຍອະນິສາຄົບພໍດີ ກໍໄດ້ເອົາຍົກຍ້າຍມາເປັນເຮັດຫ້ອງນ້ຳໃຫ້ທາງນ້ອງເພິ່ນເນາະ. ກະງົບທາງພໍ່ວັນດີກະເບິດແລ້ວເນາະ. ບັດນີ້ກະຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ວັນດີພ້ອມຄອບຄົວຫຼາຍໆເດີເນາະ ທີ່ໄດ້ໄວ້ວາງໃຈເຊື່ອໃຈໃຫ້ທາງຜູ້ຊາຍນີ້ເປັນສະພານບຸນໃຫ້ເນາະ. ເອົາ ເຮົາເຫັນອຸປະກອນນຳກັນນີ້ ແລ້ວກະຕິດຕາມເບິ່ງນຳກັນໃນການປຸກສ້າງບາດນີ້ພີ່ນ້ອງເນາະ. ໄດ້ລຳລຽງມາ ມື້ນີ້ກໍໄດ້ຢ່າງໜຶ່ງ ມື້ອື່ນກໍເຫັນແຮ່ຊາຍ ຖ້າໄດ້ອັນຊາຍມາແລ້ວກໍແມ່ນແນວນັ້ນແຫຼະ. ບາດນີ້ພີ່ນ້ອງ ກໍເລື່ອງຄ່າຊ່າງ ບາດນີ້ພີ່ນ້ອງເນາະ ຄ່າຊ່າງກໍເພິ່ນວ່າ 4 ລ້ານ ພູດຄຸຍມື້ວານນີ້ 4 ລ້ານກີບເນາະ. ຖ້າວ່າງົບມາມື້ໃດກໍຫົວຊຽງຊິໃຫ້ຊ່າງເພິ່ນມາດຳເນີນການເລີຍ ຕາມນັ້ນແຫຼະພີ່ນ້ອງເນາະ. ໄປເນາະ ຄລິບນີ້ລາພີ່ລານ້ອງໄປກ່ອນ ດຽວມາພົບມາເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍໃນໜ້າທີ່ການງານ ວຽກງານທຸລະກິດ ກະຂໍໃຫ້ປະກອບຮຸ່ງເຮືອງເນາະ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເດີ. ພົບແຕ່ສິ່ງດີໆເຂົ້າມາໃນຊີວິດ ແລະ ກໍໃນຄອບຄົວເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ ເຈີກັນໃນຄລິບໜ້າ. ສະບາຍດີ ໄປເນາະ.